ນີ້ຄືວ່າໄດ້ກິນຢານະ 1,600 ບາດເນາະ ສະແດງວ່າອາການຕອນນີ້ນີ້ຄືຫາຍດີແລ້ວ 95 ເປີເຊັນແມ່ນບໍ່? ແມ່ນ ຫາຍດີ ຫຼັງຈາກທີ່ວ່າເຈັບ ເຈັບມາເປັນປີ ເຈັບມາເປັນປີ ແມ່ນ ພໍມາຕວດຢູ່ປະເທດໄທ ກິນຢາໜຶ່ງອາທິດ ຫາຍແລ້ວ 95 ເປີເຊັນ ຫາຍ. ອັນເວົ້າເລື່ອງ ເວົ້າພື້ນແບບແພດໝໍເດ້ ເພາະວ່າອ້າຍກະ ຄືອ້າຍກະເຄີຍໄປຢູ່ນະ ແຕ່ວ່າແຕ່ລະຄົນໄປກະອາດຈະບໍ່ຄືກັນເນາະ ແພດໝໍເພິ່ນເປັນຈັ່ງໃດ ແພດໝໍບ້ານເພິ່ນ? ແພດໝໍຢູ່ປະເທດໄທນີ້ບໍ? ໂອ້ຍ ກະປະທັບໃຈຫຼາຍ ເພິ່ນບໍລິການດີ ແລ້ວກະເວລາເພິ່ນຕວດເສັດ ແລ້ວກະເພິ່ນກະແບບຍົກມືຂອບຄຸນລູກຄ້ານະ ຂອບຄຸນນະ ໝໍໄທນະ ໝໍຂອບຄຸນຄົນໄຂ້ ແມ່ນ ຂອບຄຸນຄ່ະ. ຄັນຢູ່ບາງປະເທດນີ້ ຄົນໄຂ້ຂອບຄຸນໝໍໄດ໋ ຢູ່ບາງປະເທດ. ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວທຸກໆຄົນ. ວັນນີ້ກໍມີແຂກພິເສດມາຫ້ອງບ່າວຕົ້ນທຸກຄົນ ຄືເຮົາໄມ່ເຫັນໜ້າກັນຕັ້ງແຕ່ 9 ເດືອນ 10 ເດືອນທີ່ແລ້ວເນາະ ຕັ້ງແຕ່ນ້ອງເມສາຍັງເລັກໆ ເຂົາກັບ ສປປ ລາວ ທຸກຄົນ ເຂົາກັບໄປລ້ຽງແມ່ ລ້ຽງລູກ ແລ້ວກໍທຳນາທຸກຄົນ ຂັບລົດໄຖ ຂຸດອີປູ ຂຸດຈຸດຈີ່ ຂອງກະປອມຄັບທຸກຄົນ. ນ້ອງຄົນນັ້ນກໍຄືນ້ອງທອງໄທ. ສະຫວັດດີຄັບນ້ອງທອງໄທ ສະຫວັດດີຄັບ. ສະຫວັດດີຄ່ະ FC. ຄືນ້ອງທອງໄທນີ້ ຕອນນັ້ນມາເຮັດງານຢູ່ປະເທດໄທເນາະ ແມ່ນ ແລ້ວກັບບ້ານໄປເຮັດນາແມ່ນບໍ່? ກັບບ້ານມື້ພໍ່ປ່ວຍ ພໍ່ປ່ວຍ ແລ້ວກໍພໍ່ເພິ່ນເສຍຊີວິດແລ້ວຕອນນີ້. ແມ່ນ ເສຍ. ໂອ້ ຂໍສະແດງຄວາມເສຍໃຈນຳເນາະ. 5-6 ເດືອນແລ້ວ. ແລ້ວນ້ອງທອງໄທນີ້ເປັນຫຍັງຄືບໍ່ມາເຮັດງານຢູ່ພີ້? ເຮັດນາບໍ່? ເຮັດນາ ເຮັດນາແຊງ ຢູ່ບ້ານ ແລ້ວກະຢູ່ນຳຍາຍ ລ້ຽງລູກ. ຈັກເດືອນ ຈັກເດືອນຕັ້ງແຕ່ເມືອໄປ ເມືອ? ກະດົນແລ້ວ ປະມານ 10 ເນາະ 10 ເດືອນປະມານ 10 ເນາະ 10 ຕັ້ງແຕ່ນ້ອງເມສາຍັງນ້ອຍໆ. ແມ່ນ ແລ້ວເຮັດນາແລ້ວແລ້ວແມ່ນບໍ່ຕອນນີ້? ນາປັງນະບໍ? ນາປັງນະ ດຳແລ້ວແລ້ວ ຫວ່ານແລ້ວແລ້ວ ຫວ່ານແລ້ວແລ້ວ ຍັງແຕ່ກ່ຽວ ຍັງແຕ່ກ່ຽວ. ໃຜສະເບິ່ງໃຫ້ຢູ່ບ້ານຫັ້ນ? ຢູ່ບ້ານນະບໍ? ກະເຮີນ້າສາວ ແລ້ວກະເຮີແມ່ເບິ່ງນຳ. ໂອ້ ມານີ້ມາເຮັດຫຍັງ? ມາທ່ຽວບໍ່ ຫຼືມາເຮັດງານ? ມາຄິດຮອດໝູ່ ຫຼືຄິດຮອດ ມາເຮັດງານ ຫຼືມາຫຍັງ? ມານີ້ ມາປະເທດໄທນີ້ ມາເມືອງໄທ ຈຸດປະສົງນີ້ບໍ? ຫຼັກໆກະຢາກມາຫາໝໍ ຢາກມາທ່ຽວກະວ່າໄດ້ ແລ້ວກະຢາກມາຫາຍາດພີ່ນ້ອງ. ເວົ້າແບບນີ້ FC ໄທເພິ່ນສົງໄສເດ້ນີ້ວ່າໝໍຢູ່ປະເທດລາວບໍ່ມີບໍ? ເພິ່ນຊິວ່ານີ້ເດ້. ໝໍຢູ່ປະເທດລາວກະມີ ແຕ່ມັນບໍ່ຄັກ ບໍ່ໝັ້ນໃຈຄືໝໍ ບໍ່ໝັ້ນໃຈຄືໝໍປະເທດໄທ. ແມ່ນ. ທັງໆທີ່ເຮົາບໍ່ເຄີຍມາຮັກສາຢູ່ປະເທດໄທ ແຕ່ເຮົາໝັ້ນໃຈໝໍປະເທດໄທ. ແມ່ນ. ເອົ້າ ເປັນຫຍັງບໍ່ໝັ້ນໃຈ? ແບບຢູ່ປະເທດລາວເຮົານະ ເຄີຍໄປຮັກສາແລ້ວບໍ່? ເຄີຍໄປຮັກສາ ໄປຮັກສາຕະຫຼອດມາ. ຈັກມື້ ຈັກອາທິດ? ໄປຮັກສາເປັນປີແລ້ວ ແຕ່ ປີໜຶ່ງ ຍັງເຈັບ ໄປຕະຫຼອດ ໄປຕະຫຼອດ. ແມ່ນ. ແລ້ວເພິ່ນວ່າຈັ່ງໃດ ພະຍາດພະເຍົາຂອງນ້ອງຫັ້ນນະ ເພິ່ນວ່າຈັ່ງໃດ? ໝໍຢູ່ບ້ານເຮົາຫັ້ນນະ ໝໍວິນິດໄສວ່າ ນ້ອງນີ້ເປັນພະຍາດອີ່ຫຍັງ? ເປັນໂລກກ່ຽວກັບອີ່ຫຍັງ? ໝໍເພິ່ນກະບອກວ່າໄປກວດແຕ່ລະເທື່ອກະວ່າເປັນໂລກກະເພາະ ອໍ ລຳໄສ້ ກະເພາະລຳໄສ້. ແມ່ນ ເປັນມົດລູກອັກເສບ. ເພິ່ນຫ້າມຢ່າກິນເຜັດເດີລູກເອີຍ ເພິ່ນວ່າບໍ່? ໝໍບ້ານເຮົານະ ເພິ່ນບໍ່ໃຫ້ກິນເຜັດ. ຢ່າຍົກຂອງໜັກ ຢ່າຍົກຂອງໜັກ ຢ່າກິນເຜັດ. ແມ່ນ. ແຕ່ວ່າ ຢ່າກິນຂອງດອງ. ມາຫາເພິ່ນນະຫຼາຍເທື່ອແລ້ວ ແຕ່ຍັງໂລກນະຍັງຄືເກົ່າ ຍັງເຈັບຢູ່ຄືເກົ່າ. ແມ່ນ. ກິນຢາກະຄືເກົ່າ ຄືເກົ່າ ແຕ່ທີ່ຈິງນະມັນບໍ່ໄດ້ເຈັບກະເພາະ ບໍ່ໄດ້ເຈັບຫຍັງ ມັນເຈັບຫຼັງ ມັນເຈັບຢູ່ທີ່ຫຼັງ ແຕ່ໝໍວິນິດໄສວ່າເຈັບກະເພາະ. ແມ່ນ. ກະເພາະມັນຕ້ອງຢູ່ທ້ອງແດ່ເນາະ ກະເພາະອະ ກະເພາະກະຢູ່ ກະເພາະຄົນເຮົາຕ້ອງຢູ່ທ້ອງ ບໍ່ແມ່ນຢູ່ຫຼັງເນາະ ຖ້າຢູ່ຫຼັງນີ້ເສັ້ນກັບກະດູກເລີຍ. ແມ່ນ. ບັດນີ້ບໍ່ດີເລີຍ ເຮັດຈັ່ງໃດຈຶ່ງຕັດສິນໃຈມາປະເທດໄທ ຢາກມາຕວດເບິ່ງ ໃຫ້ໝໍໄທຕວດເບິ່ງ. ແມ່ນ. ວ່າເປັນຫຍັງຄືເຈັບແທ້? ເຫັນນ້າສາວ ແລ້ວກະຫຼາຍຄົນເພິ່ນກະມາຮັກສາຢູ່ປະເທດໄທ ເພິ່ນກະດີ. ອໍ. ເພິ່ນກະວ່າແນະນຳມາ. ແບບວ່າມາຮອດປະເທດໄທ ໄປຕວດຢູ່ໂຮງບານຫຍັງ ໂຮງບານຫຍັງໄປ? ໄປຕວດຢູ່ໂຮງບານຕຳຫຼວດ. ໂອ້ໂຫ ທຸກຄົນ ໄປໂຮງບານຕຳຫຼວດເລີຍ ໄປບ່ອນແມ່ນເລີຍ. ແມ່ນ ພໍດີມີອັນ ມີຜູ້ໃຫຍ່ໃຈດີ ມີຜູ້ໃຫຍ່ໃຈດີຈາກປະເທດໄທ ເພິ່ນພາໄປ. ແມ່ນ ເພິ່ນສົງສານເນາະ ເພິ່ນສົງສານ. ແມ່ນ. ເພາະວ່ານ້ອງທອງໄທນີ້ຢູ່ບ້ານເພິ່ນກໍຂັບລົດອີຕອກຜູ້ດຽວທຸກຄົນເອີຍ ປານຄາໄຮ່ຄານາເນາະ ຜູ້ຍິງເປັນຜູ້ຍິງເຮັດວຽກໜັກ. ແຕ່ເຮົາຍັງບໍ່ຢາກໄດ້ເນາະ ຍົກກະສອບເຂົ້າ ຍົກນ້ຳ 20 ລິດ. ແບບນີ້ເພິ່ນມາ ເພິ່ນວິນິດໄສແລ້ວ ເພິ່ນເອັກຊະເຣບໍ່ ໝໍໄທນີ້? ເອັກຊະເຣ ແມ່ນ ເອັກຊະເຣ. ແລ້ວເພິ່ນວ່າຈັ່ງໃດບາດນີ້ ໝໍໄທເພິ່ນວ່າຈັ່ງໃດ ເພິ່ນວ່າເປັນໂລກອີ່ຫຍັງ? ເພິ່ນກໍວ່າເປັນກະດູກອັກເສບ ກະກ້າມເນື້ອອັກເສບເຮື້ອລັງ. ອໍ ຄືພາສາບ້ານໆກໍຂໍ້ຕໍ່ອັກເສບແຫຼະເນາະ ເວົ້າງ່າຍໆຊະ. ແມ່ນໆ ແລະ ເພາະວ່າມັນເຈັບຢູ່ໃນແອວ ຢູ່ເຮື້ອລັງ. ໂອ້ ເຈັບຢູ່ໃນຫຼັງ ເຈັບຢູ່ປາບໆ ບໍ່ ເຮົາຍ່າງ ເວລາເຮົາຍ່າງນີ້. ແມ່ນ ນັ່ງກະເຈັບ ນອນກະເຈັບ ລຸກກະໂອຍ ນອນ ໂອ້ ລຸກກະໂອຍ ນັ່ງກະໂອຍ. ແມ່ນ. ວັນນີ້ໄປກວດແລ້ວກະ ເພິ່ນວ່າກະດູກອັກເສບ ເພິ່ນໃສ່ນ້ຳເກືອບໍ່? ໃຫ້ນ້ອງໄປໂຮງພະຍາບານບໍ່ ຫຼືຈັ່ງໃດ? ໄປໂຮງພະຍາບານ ແຕ່ເພິ່ນບໍ່ໄດ້ໃສ່ນ້ຳເກາະນ້ຳເກືອດອກ ເພິ່ນກໍມີແຕ່ກວດ ກວດແລ້ວກໍເພິ່ນກໍຈັດຢາ ວາງຢາໃຫ້ ເພິ່ນກໍບອກ. ເສຍຈັກໝື່ນ? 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 ໂອ້ຍ ບໍ່ຮອດໝື່ນ. ເທົ່າໃດ? ຕະກີ້ກໍຕຽມເງິນໄວ້ຢູ່ ຄັນບໍ່ມີກໍຢືມນ້າສາວ ຢືມພີ່ຢືມນ້ອງມາ ໝື່ນໜຶ່ງແຫຼະ. ບາດແລ້ວນະ ທີ່ຈິງເສຍເທົ່າໃດຊະ? ເສຍ 1,600 ກວ່າບາດເອງ. 1,600 ກວ່າບາດທຸກຄົນ. ແມ່ນ. ມາຫາໝໍຢູ່ກຸງເທບມະຫານະຄອນ ເດີນທາງມາເກືອບ 1,000 ກິໂລ ເສຍ 1,600 ບາດ. ແມ່ນ. ຄິດວ່າຊິເສຍເປັນໝື່ນພຸ້ນເດ້ ໄດ້ຍິນແຕ່ບາງຄົນກໍວ່າເສຍເປັນສີ່ຫ້າພັນ ບາງຄົນກໍວ່າເປັນໝື່ນນະ ກໍເລີຍແບບຫາຢືມເງິນມາ. ເອົ້າ ຄືແບບວ່າເສຍ 1,600 ນີ້ ຕອນນີ້ຫາຍແລ້ວບໍ່ ໂລກນະ ເປັນຈັ່ງໃດຕອນນີ້? ຕອນນີ້ນະບໍ? ດີຂຶ້ນຫຼາຍແລ້ວນະ ຖ້າວ່າ 100 ເປີເຊັນນີ້ກໍ 90 ເປີເຊັນແລ້ວ. ໄປຫາເພິ່ນຈັກມື້ລະ ຫາໝໍມານີ້? ໄດ້ອາທິດໜຶ່ງ. ອາທິດໜຶ່ງ ຢາເພິ່ນໃຫ້ວາງມາໃຫ້ກິນໝົດເລີຍ? ຍັງຢູ່ປະມານ ອໍ ໄດ້ກິນຢູ່ປະມານສີ່ຫ້າມື້ ແຕ່ກໍມື້ວານນີ້ ເພິ່ນເອັກຊະເລ ເພິ່ນເອັກຊະເລແບບໃດ? ແບບວ່າອ້າຍກໍບໍ່ເຄີຍໄປເທື່ອໂຮງໝໍຢູ່ໃນປະເທດໄທ ເພິ່ນເອັກຊະເລແບບໃດ? ຕ່າງກັນບໍ່ກັບບ້ານເຮົາເອັກຊະເລ? ໂອ້ຍ ຕ່າງກັນຫຼາຍ. ບ້ານເຮົາເຮັດຈັ່ງໃດເອັກຊະເລຫາບ້ານເຮົາ? ເອັກຊະເລນະ ບ້ານເຮົານະ ແບບໄປກໍມີແຕ່ຂັ້ນຕອນຫຍຸ້ງຍາກຫຍັງນະ. ບ້ານເຮົາ ໄປເຊັນຊື່ບໍວ່າເປັນຫຍັງເປັນຫຍັງ ມາກວດຫຍັງ ແລ້ວກໍນັ່ງຖ້າຄິວເຂົ້າໄປກວດ ກໍ ເພິ່ນຊິກວດ ເພິ່ນຊິກວດໄປໄດ້ ນອນກວດ. ຢູ່ບ້ານເຮົານະ ນອນກວດເດ້ ຖ້າວ່າກວດກະເພາະ ກວດມົດລູກແຖວອັນທາງໜ້ານີ້ກໍຊິນອນງ່າຍຫັ້ນນະ. ແລ້ວເພິ່ນເອົາອັນຫຍັງສ່ອງ ເອົາອັນຫຍັງເຄື່ອງ ມີເຄື່ອງເພິ່ນບໍ? ມີເຄື່ອງເອັກຊະເລ ແລ້ວກໍ ອໍ ຈັກບີບຫຍັງແຫຼະ ເປັນນ້ຳ ເອີ ອັນນັ້ນ ບີບໄປ ບີບໄປ. ແມ່ນ ແຕ່ວ່າຢູ່ໄທນີ້ ໂຮງບານຕຳຫຼວດເພິ່ນເຮັດແບບໃດ? ຢູ່ໄທນີ້ແປກອີ່ຫຼີພີ່ນ້ອງ ຖ້າຜູ້ໄທກໍຈະອຶ້ງເລີຍນະ. ແບບຢູ່ໄທພັດເຮົາເອັກຊະເລກໍເພິ່ນໃຫ້ຢືນນະ. ໂອ້ ຢືນກວດ ຢືນກວດ. ແມ່ນ ຢືນແນບໃສ່ເຄື່ອງເອັກຊະເລເພິ່ນນະ ແນບຫຼັງເຮົານີ້ໃສ່ໝ່ອງເຮົາເຈັບນີ້. ໂອ້ ຢືນໃສ່ເຄື່ອງກວດນະ ແລ້ວກໍຍື່ນມືໄປທາງໜ້າແນວນີ້ ເຮັດຕາມເພິ່ນບອກ. ເພິ່ນກໍ ເວລາເພິ່ນຊິເອັກຊະເລ ເພິ່ນກໍບອກໃຫ້ເຮົາຫາຍໃຈ ໃຫ້ເຮົາກັ້ນໃຈ. ແລ້ວບັດນີ້ ຄືວ່າໄດ້ກິນຢານະ 1,600 ບາດເນາະ ສະແດງວ່າອາການຕອນນີ້ນີ້ຄືຫາຍດີແລ້ວ 95 ເປີເຊັນແມ່ນບໍ່? ແມ່ນ ຫາຍດີ ຫຼັງຈາກທີ່ວ່າເຈັບ ເຈັບມາເປັນປີ ເຈັບມາເປັນປີ. ແມ່ນ. ພໍມາກວດຢູ່ປະເທດໄທ ກິນຢາໜຶ່ງອາທິດ ຫາຍແລ້ວ 95 ເປີເຊັນ. ຫາຍ. ອັນເວົ້າເລື່ອງ ເວົ້າພື້ນແບບແພດໝໍເດ້ ເພາະວ່າອ້າຍກະ ຄືອ້າຍກໍເຄີຍໄປຢູ່ນະ ແຕ່ວ່າແຕ່ລະຄົນໄປກໍອາດຈະບໍ່ຄືກັນເນາະ. ແພດໝໍເພິ່ນເປັນຈັ່ງໃດ ແພດໝໍບ້ານເພິ່ນ? ແພດໝໍຢູ່ປະເທດໄທນີ້ບໍ? ໂອ້ຍ ປະທັບໃຈຫຼາຍ ເພິ່ນບໍລິການດີ ແລ້ວກະເວລາເພິ່ນກວດເສັດ ແລ້ວກະເພິ່ນກະແບບຍົກມືຂອບຄຸນລູກຄ້ານະ ຂອບຄຸນນະ ໝໍໄທນະ. ໝໍຂອບຄຸນຄົນໄຂ້. ແມ່ນ ຂອບຄຸນຄ່ະ. ຄັນຢູ່ບາງປະເທດນີ້ ຄົນໄຂ້ຂອບຄຸນໝໍໄດ໋ ຢູ່ບາງປະເທດນະ. ຢູ່ບາງປະເທດເຮົາເນາະ ມີສອງຂ້າງເລີຍເນາະ. ເອີ ຄັນຢູ່ບາງປະເທດນະທຸກຄົນ ຄືມີຄົນໄຂ້ນະຂອບຄຸນໝໍ ແຕ່ຢູ່ປະເທດໄທນະ ໝໍຂອບຄຸນຄົນໄຂ້. ແມ່ນ. ຂອບຄຸນມາກຄ່ະ. ນີ້ແຫຼະປະທັບໃຈທີ່ສຸດເລີຍ. ເຖິງວ່າເຮົາຊິເປັນຄົນຕ່າງດ້າວ ຕ່າງແດນ ເພິ່ນກໍເວົ້າມ່ວນຕະຫຼອດ. ເວົ້າມ່ວນ ແລ້ວກໍແນະນຳດີ ເຮົາມີຮູ້ເພິ່ນກໍຖາມເພິ່ນ ເພິ່ນກໍແນະນຳ ເພິ່ນກໍບອກທຸກຢ່າງໄດ້. ປາໂທ້ ໃຜທີ່ເຫັນອັນຄລິບນ້ອງທອງໄທອອກມາແບບນີ້ແຫຼະ ບັດນີ້ຄົນປ່ວຍນີ້ຢ້ານຢາກເຂົ້າມາຫາໝໍຢູ່ໃນປະເທດໄທນີ້ຫຼາຍຄົນໄດ໋ ຕາມອ້າຍເບິ່ງນີ້ໄດ໋. ຄືນ້ອງທອງໄທນີ້ເນາະ ເຈັບຫຼັງມາເປັນປີເນາະ. ແມ່ນ. ມາຫາໝໍປະເທດໄທໜຶ່ງອາທິດໜຶ່ງຫາຍ. ໜ້າແບບໜ້າເສີຍອີ່ຫຼີ ມະຫັດສະຈັນອີ່ຫຼີ. ປາ ອັນນີ້ ຂ້ອຍກໍດີໃຈແຮງ ເຈົ້າຂອງຫາຍ. ປາ ດີໃຈຫຼາຍພີ່ນ້ອງ. ນີ້ທຸກຄົນ ຄືປະສົບການຂອງນ້ອງທອງໄທ ທຸກຄົນ ເພິ່ນມາຫາໝໍຢູ່ໂຮງບານຕຳຫຼວດເນາະ. ແມ່ນ. ໂຮງບານຕຳຫຼວດ. ຕອນທີແລກກໍ ເອົ້າ ໂຮງບານຕຳຫຼວດ ກໍຢ້ານແຫຼະເນາະ ໂຮງບານຕຳຫຼວດ. ບ່ອນເພິ່ນຜ່າຊັນນະສູດແບບວ່າ ພວກຄາດຕະກຳຫັ້ນນະ ພິສູດສົບ ເພິ່ນຊິໄປໂຮງບານຕຳຫຼວດ. ເອີ ໂຮງບານຕຳຫຼວດນະຊິເກັ່ງເນາະ ເປັນໂຮງບານແບບໂຮງບານຂອງລັດຖະບານຫັ້ນນະ. ແມ່ນ. ໂຮງບານຕຳຫຼວດ ເວລາຄົນຖືກຍິງຖືກຫຍັງ ແບບສົບຍັງແບບຄະດີຍັງບໍ່ຮຽບຮ້ອຍ ກໍເອົາໄປໂຮງບານຕຳຫຼວດກ່ອນຫັ້ນນະ ເຂົ້າໃຈບໍ່? ອໍ. ຜ່າພິສູດສົບຊີ້ນະ ໂຮງບານຕຳຫຼວດ. ຍອມຮັບ ຄືໂຮງບານຢູ່ປະເທດໄທ ບໍ່ວ່າແຕ່ໂຮງບານນີ້ແຫຼະ ມາດຕະຖານດຽວກັນ ໝໍໄທ. ແມ່ນ. ອັນດັບ 7 ຂອງໂລກບໍ່ ຄືວ່າໝໍໄທນີ້ ແພດໄທ. ໝໍໄທນີ້. ເອີ ອັນດັບ 7 ຂອງໂລກນະ. ຝຣັ່ງເຂົາຍັງມາຮັກສາຢູ່ພີ້ນະ ຝຣັ່ງນະ. ເວລາຂ້ອຍໄປຫາໝໍ ເພິ່ນກໍຍັງຖາມວ່າ ເອົ້າ ໝໍລາວໄມ່ມີເຫລອ ໝໍລາວເປັນຍັງໄງ ເພິ່ນກໍຖາມ. ເພິ່ນຖາມນະ. ແມ່ນ. ອໍ ເພິ່ນກໍຖາມແບບເຈົ້າຖາມນີ້ແຫຼະ. ຄື ຄືອັນພໍ່ອ້າຍເນາະ ເພິ່ນກໍມາຮັກສາຢູ່ອຸບົນນະ ເພິ່ນກໍເວົ້າໄປເຈົ້ານີ້ແຫຼະ ຄຸນໝໍນະເວົ້າມ່ວນເລີຍລາວເວົ້ານະ ຄົນໄຂ້ນີ້ກໍໄດ້ຍິນສຽງໝໍເວົ້ານີ້ກໍດີແລ້ວລາວເວົ້າ ອີພໍ່ເວົ້ານະ. ແມ່ນ ຢູ່ບ້ານເຮົາ ຄຸນພໍ່ຄາ ຄຸນພໍ່ຄາ ຢູ່ບ້ານເຮົານະ ເຂົາບໍ່ດ່າໂຮກໍບຸນແລ້ວ ພີ່ນ້ອງເອີຍ. ເອົາ ໂອເຄ ນີ້ກໍຄືເລື່ອງລາວຂອງນ້ອງທອງໄທເນາະທຸກຄົນ ເພິ່ນໄປຮັກສາຢູ່ປະເທດລາວປີໜຶ່ງ ໝໍບອກວ່າເປັນໂລກກະເພາະເນາະ ໂລກກະເພາະ ແຕ່ວ່ານ້ອງທອງໄທນີ້ແປກໆທີ່ສຸດ ໂລກກະເພາະຫຍັງຄືເຈັບຫຼັງ ໂລກກະເພາະມັນຕ້ອງເຈັບທ້ອງ ນ້ອງທອງໄທແປກ ກໍເລີຍຂ້າມມາຕວດຢູ່ປະເທດໄທ ຢູ່ກຸງເທບເນາະ ໂຮງພະຍາບານຕຳຫຼວດ ໝໍວິນິດໄສເພິ່ນກໍບອກອອກມາວ່າກະດູກອັກເສບເນາະ. ແມ່ນ ອັກເສບເຮື້ອລັງ. ໂອເຄຄັບ ສຳລັບຄລິບນີ້ເນາະ ທຸກຄົນກໍຂໍອວຍໄຊໃຫ້ພອນນ້ອງທອງໄທ ແມ່ນ ຫາຍ 100 ດີ 100% ເດີ. ສາທຸ.